ສະບາຍດີທຸກຄົນ, ຄລິບວິດີໂອນີ້ເຮົາຊິພາກັນມາກິນສົ້ມໝາກມ່ວງກັນ. ເປັນມາເບິ່ງກັນ. ນີ້ ດຽວຂໍເກັບເອົາອອກຈາກຖົງຢາງກ່ອນ. ແຈ່ວ. ໝາກມ່ວງກໍຍັງເຫຼືອໄດ້ອີກສອງໜ່ວຍ ໜ່ວຍນ້ອຍກັບໜ່ວຍໃຫຍ່.